ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກລັດຖະບັນຍັດ. ມາດຕາ 1 ຈຸດປະສົງ. ລັດຖະບັນຍັດສະບັບນີ້ກຳນົດເນື້ອໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍການປະກັນສັງຄົມ ສະບັບເລກທີ 54/ສພສ ລົງວັນທີ 27 ມິຖຸນາ 2018 ເພື່ອເຮັດໃຫ້ການປະຕິບັດວຽກງານຮີບດ່ວນຂອງການປັບປຸງກົງຈັກການຈັດຕັ້ງໃນທົ່ວປະເທດ ໃຫ້ທັນຕາມກຳນົດເວລາ, ແນໃສ່ຮັບປະກັນການຈັດຕັ້ງປະຕິບັດວຽກງານປະກັນສັງຄົມມີຄວາມຄ່ອງຕົວ, ສອດຄ່ອງກັບແນວທາງ, ນະໂຍບາຍ, ສະພາບການຂະຫຍາຍຕົວຂອງເສດຖະກິດສັງຄົມ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ມາດຕາ 2 ການປັບປຸງບາງມາດຕາຂອງກົດໝາຍວ່າດ້ວຍການປະກັນສັງຄົມ. ການປັບປຸງເນື້ອໃນບາງມາດຕາຂອງກົດໝາຍວ່າດ້ວຍການປະກັນສັງຄົມມີດັ່ງນີ້. 1. ມາດຕາ 34 ເງື່ອນໄຂຮັບການອຸດໜູນບຳນານ. ຜູ້ທີ່ຮັບການອຸດໜູນບຳນານມີເງື່ອນໄຂດັ່ງນີ້. 1.1 ເພດຊາຍ ແລະ ເພດຍິງຕ້ອງມີປີການ 25 ປີຂຶ້ນໄປ ແລະ ມີອາຍຸກະສຽນ 57 ປີ ຫາ 60 ປີ ສຳລັບເພດຊາຍ, 55 ປີ ຫາ 60 ປີ ສຳລັບເພດຍິງ. ສຳລັບຜູ້ມີປີການ 23 ປີຂຶ້ນໄປ ແຕ່ບໍ່ເຖິງ 25 ປີ ສາມາດຮັບອຸດໜູນບຳນານໄດ້, ແຕ່ໃຫ້ຫຼຸດອັດຕາສ່ວນຮ້ອຍອຸດໜູນບຳນານລົງ 1 ສ່ວນຮ້ອຍ, 1 ສ່ວນຮ້ອຍ ຕໍ່ 1 ປີການທີ່ຫຼຸດ. ສຳລັບອາຍຸກະສຽນ ແລະ ປີການຂອງທະຫານ, ຕຳຫຼວດ ໃຫ້ປະຕິບັດຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ແລະ ກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ. 1.2 ເຂົ້າການປະຕິວັດກ່ອນປີ 1975, ເສຍກຳລັງແຮງງານປະເພດ 1 ຫາ 4, ເຮັດວຽກກັບທາດເບື່ອເຄມີ ແລະ ສານພິດທີ່ເປັນອັນຕະລາຍຕໍ່ສຸຂະພາບແຕ່ 5 ປີຂຶ້ນໄປ ຕາມການຢັ້ງຢືນທາງການແພດ, ມີອາຍຸກະສຽນ 55 ປີຂຶ້ນໄປສຳລັບເພດຊາຍ, 50 ປີຂຶ້ນໄປສຳລັບເພດຍິງ ແລະ ມີປີການແຕ່ 20 ປີຂຶ້ນໄປ ແລະ ໃຫ້ຈັດເຂົ້າຢູ່ໃນກຸ່ມຜູ້ຮັບບຳນານໄລຍະທີ 3. 1.4 ເຮັດວຽກໃນລະບອບເກົ່າກ່ອນປີ 1975 ໃຫ້ຄິດໄລ່ປີການ 3 ປີໃດເທົ່າກັບ 1 ປີການ ແລະ ໃຫ້ຈັດເຂົ້າເປັນໄລຍະທີ 2. 1.5 ມີການຢັ້ງຢືນພັກຮັບບຳນານຢ່າງຖືກຕ້ອງຈາກຂະແໜງການທີ່ກ່ຽວຂ້ອງ. 2. ມາດຕາ 38 ການຄິດໄລ່ເງິນອຸດໜູນເທື່ອດຽວ. ຜູ້ບໍ່ຄົບເງື່ອນໄຂຮັບການອຸດໜູນບຳນານຈະໄດ້ຮັບເງິນອຸດໜູນເທື່ອດຽວ, ເຊິ່ງຄິດໄລ່ເທົ່າກັບ 85 ສ່ວນຮ້ອຍຂອງເງິນປະກັນຕົ້ນເດືອນສຸດທ້າຍ ຄູນ 1 ເດືອນເຄິ່ງ ແລະ ຄູນໃຫ້ຈຳນວນປີການຂອງຜູ້ກ່ຽວ. ມາດຕາ 3 ການປ່ຽນແທນເນື້ອໃນມາດຕາບາງມາດຕາ. ລັດຖະບັນຍັດສະບັບນີ້ປ່ຽນແທນເນື້ອໃນມາດຕາ 34 ແລະ ມາດຕາ 38 ຂອງກົດໝາຍວ່າດ້ວຍການປະກັນສັງຄົມ ສະບັບເລກທີ 54/ສພສ ລົງວັນທີ 27 ມິຖຸນາ 2018. ມາດຕາ 4 ການຈັດຕັ້ງປະຕິບັດ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ຈັດຕັ້ງປະຕິບັດລັດຖະບັນຍັດສະບັບນີ້. ມາດຕາ 5 ຜົນສັກສິດ. ລັດຖະບັນຍັດສະບັບນີ້ມີຜົນສັກສິດນັບແຕ່ວັນປະທານປະເທດລົງລາຍເຊັນເປັນຕົ້ນໄປ.